ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສັບເພ ສັດຕາ ມະຣິດສັນຕິ ມະຣະນັນຕັງ ຫິ ຊີວິຕັງ ຊະຣັງ ປິ ປັດຕະວາ ເອວັງ ທຳມາ ຫິ ປານິໂນ ອິໂຕປະຣັງ ສະກັດຈັງ ທຳໂມ ໂສຕັບໂພ ຕີຕິ. ນະກາລະບັດນີ້ ອາດຕະມາພາບຈະໄດ້ສັງວັນນະນາສັດຖຸທຳຄຳສັ່ງສອນຂອງອົງສົມເດັດພະຊິນນະວອນສຳມາສຳພຸດທະເຈົ້າ ເພື່ອເປັນເຄື່ອງປະດັບປັນຍາປາລະມີຂອງທ່ານເຈົ້າພາບເຈົ້າສັດທາພຸດທະສາສະນິກະຊົນທັງຫຼາຍ ທີ່ໄດ້ມາລວມກັນບຳເພັນທັກຂິນານຸປາທານ ອຸທິດກະລະປະນາຜົນບູຊາຄຸນ ແດ່ພະເດດພະຄຸນຍາທ່ານໃຫຍ່ ມະຫາບຸນມາ ສິມມາພົມ ອົງພະປະມຸກສົງ ສປປ ລາວ ພະອົງທີ 6 ທີ່ໄດ້ລ່ວງລັບຈາກໄປ ໃນເລື່ອງວິຈັກຂະນາທິຄາຖາ ຕາມສົມຄວນແກ່ເວລາ ນະໂອກາດນີ້. ຟັງທຳດ້ວຍຄວາມເຄົາລົບໃນລຳດັບຕໍ່ໄປ ຢູ່ໃນອາການອັນສະຫງົບ, ສຳລວມກາຍ, ສຳລວມວາຈາ ແລະ ສຳລວມໃຈ. ປະນົບມືກໍໄດ້, ຟັງທຳໂດຍປົກກະຕິ. ອອກຕົນຍາດໂຍມທັງຫຼາຍ ເຊິ່ງມີການນຳພັກລັດ, ຄອບຄົວການນຳພັກລັດ, ພຸດທະສາສະນິກະຊົນໄດ້ພາກັນນ້ອມຈິດນ້ອມໃຈມາບຳເພັນບຸນກຸສົນ ດ້ວຍການໃຫ້ທານ, ດ້ວຍການສະມາທານສິນ, ດ້ວຍການຟັງທຳ ເພື່ອກະທຳເປັນປຸນຍະກິລິຍາ, ປຸນຍາກະຕາທິການ ອັນເປັນມະຫາວິບາກ ອຸທິດບູຊາຄຸນຍາທ່ານໃຫຍ່ ທີ່ໄດ້ລ່ວງລັບຈາກໄປແລ້ວ. ການກະທຳດັ່ງນີ້ເປັນການກະທຳອັນດີງາມ, ການກະທຳຕາມປາດບັນດິດ, ຕາມພະອະລິຍະເຈົ້າ, ສັດຕະບຸລຸດທັງຫຼາຍ, ສັບປຸລຸດທັງຫຼາຍທີ່ໄດ້ສອນໄວ້. ມີອົງພະສຳມາສຳພຸດທະເຈົ້າເປັນຕົ້ນ. ດ້ວຍວ່າການກະທຳບຳເພັນຄວາມດີ, ບູຊາຄຸນຜູ້ທີ່ຕັ້ງຢູ່ໃນຄຸນຄວາມດີ ຍ່ອມປະເສີດດີງາມສູງຍິ່ງຂຶ້ນໄປ. ຜູ້ທີ່ຊົງຄຸນ, ຊົງຄຸນຄວາມດີ, ຊົງຄຸນທຳ, ແມ່ນວ່າດຳລົງຢູ່ໃນໂລກ ຫຼື ຈາກໂລກນີ້ໄປກໍຕາມ, ຄຸນຄວາມດີເຫຼົ່ານັ້ນຍັງດຳລົງຢູ່ຕະຫຼອດການ. ເໝືອນດັ່ງຍາພໍ່ທ່ານໃຫຍ່ ມະຫາບຸນມາ ສິມມາພົມ ອົງພະປະມຸກສົງ ໄດ້ດຳລົງອົງເອງຢູ່ຕະຫຼອດ 90 ກວ່າປີ, ບຳເພັນປະພຶດພົມມະຈັນ ຈົນວ່າວາລະສຸດທ້າຍ ໄດ້ປະຕິບັດຄຸນຄວາມດີທັງຫຼາຍ ທັງສ່ວນຂອງເພິ່ນເອງ ແລະ ປະໂຫຍດສ່ວນລວມຢ່າງຫຼວງຫຼາຍກ່າຍກອງ. ດັ່ງຈະມີໃນຊີວະປະຫວັດຂອງເພິ່ນກໍດີ, ໃນແຕ່ລະມື້ພິທີກອນເພິ່ນໄດ້ປະກາດຄຸນຄວາມດີຂອງເພິ່ນກໍດີ, ການໄດ້ບຳເພັນຄຸນຄວາມດີ, ບູຊາຄວາມດີຂອງເພິ່ນ ຈຶ່ງເປັນສິ່ງທີ່ອັນປະເສີດ. ບັດນີ້ເພິ່ນຈາກພວກເຮົາໄປ, ທາດຂັນແຕກດັບສະຫຼາຍໄປຕາມການຕາມເວລາ. ນີ້ກໍເປັນສັດຈະທຳອີກອັນໜຶ່ງ. ຈັ່ງໃດເພິ່ນກໍໄດ້ລະຈາກພວກເຮົາໄປ, ແຕ່ຄວາມດີຄຸນທຳຂອງເພິ່ນຍັງຢູ່. ສັດຈະທຳຄືສັບພະສັງຂານທັງຫຼາຍ ທີ່ອົງພະສຳມາສຳພຸດທະເຈົ້າຊົງສອນໄວ້ຢູ່ຕະຫຼອດ ໃນຕິລັກຂະນາທິຄາຖາ. ພະອົງຊົງຕັດວ່າ ສັບເພ ສັງຂາລາ ອະນິດຈາຕິ ຍະທາປັນຍາຍະປັດສະຕິ ອະທະນິບພິນທະຕິ ທຸກເຂ ເອສະ ມັກໂຄ ວິສຸດທິຍາ. ແປຄວາມວ່າ ເມື່ອໃດບຸກຄົນເຫັນດ້ວຍປັນຍາຂອງຕົນເອງວ່າສັງຂານຄືສິ່ງທີ່ປຸງແຕ່ງໃຫ້ເກີດຂຶ້ນໂດຍອາໄສປັດໄຈນັ້ນເປັນຂອງບໍ່ທ່ຽງ, ຄືເກີດຂຶ້ນແລ້ວຕັ້ງຢູ່ ແລ້ວກໍແຕກດັບໄປ. ອະທະນິບພິນທະຕິ ທຸກເຂ ເອສະ ມັກໂຄ ວິສຸດທິຍາ. ເມື່ອນັ້ນຈະເບື່ອໜ່າຍໃນຄວາມທຸກ. ນັ້ນເປັນທາງແຫ່ງພະນິບພານອັນເປັນທຳບໍລິສຸດ. ເມື່ອໃດບຸກຄົນເຫັນດ້ວຍປັນຍາວ່າສັງຂານນີ້ເປັນທຸກ ຄືດຳລົງບໍ່ໄດ້ດົນ, ຕັ້ງຢູ່ບໍ່ໄດ້ດົນນານ. ເມື່ອໃດບຸກຄົນເຫັນດ້ວຍປັນຍາວ່າ ສັບເພ ທຳມາ ອະນັດຕາ, ທຳທັງຫຼາຍ, ສິ່ງທັງຫຼາຍທັງປວງ ບໍ່ແມ່ນຕົວ, ບໍ່ແມ່ນຕົນ, ບໍ່ຢູ່ໃນອຳນາດຂອງໃຜໆ. ເມື່ອນັ້ນຍ່ອມເບື່ອໜ່າຍໃນສິ່ງທີ່ເປັນທຸກ ທີ່ຕົນເອງຫຼົງ. ນັ້ນລະເປັນທາງແຫ່ງພະນິບພານອັນເປັນທຳບໍລິສຸດ. ຫຼັງຈາກນັ້ນພະອົງວ່າ ອັບປະກາເຕ ມະນຸດເສສຸ ເຍ ສະນາປາລະຄາມິໂນ. ໃນໝູ່ມະນຸດທັງຫຼາຍນີ້, ໝູ່ສັດທັງຫຼາຍ, ຜູ້ເຖິງຝັ່ງແຫ່ງພະນິບພານມີນ້ອຍ. ເຍ ສະນາປະລະເມດສັນຕິ ອະຖາຍັງ ອິດຕະລາປະຊາ. ໝູ່ປະຊາທັງຫຼາຍ, ຊົນໂດຍສ່ວນຫຼາຍ ພາກັນລອຍເລາະຢູ່ຕາມຝັ່ງໃນນີ້ເອງ. ຄົນໂດຍສ່ວນຫຼາຍທີ່ຈະເຫັນດ້ວຍປັນຍາວ່າສິ່ງທັງຫຼາຍທັງປວງເກີດຂຶ້ນແລ້ວ ຕັ້ງຢູ່ແຕກດັບທຳລາຍໄປ, ບໍ່ມີອັນໃດທ່ຽງແທ້ແນ່ນອນ, ເປັນທຸກທົນຢູ່ບໍ່ໄດ້ດົນ, ບໍ່ແມ່ນຕົວ ບໍ່ແມ່ນຕົນທີ່ຈະເຂົ້າໄປຍຶດຕິດຖືໝັ້ນ. ຊົນທີ່ຈະເຫັນດ້ວຍປັນຍາຢ່າງນີ້ມີນ້ອຍ. ໂດຍທົ່ວໄປໄດ້ຍິນ ໄດ້ຟັງ ໄດ້ສະດັບຢູ່, ແຕ່ວ່າຈະເຫັນດ້ວຍຄວາມເຂົ້າໃຈຢ່າງແຈ່ມແຈ້ງ, ບໍ່ໃຫ້ຫຼົງ, ຍາກທີ່ຈະມີຜູ້ເຂົ້າໃຈ. ພະອົງຈຶ່ງບອກວ່າ ຜູ້ທີ່ຍັງລອຍເລາະຢູ່ໃນຝັ່ງໃນນີ້ເອງຫຼາຍ, ຜູ້ທີ່ເຖິງຝັ່ງນັ້ນມີໜ້ອຍ. ເຖິງຝັ່ງກໍຄືເຖິງຝັ່ງແຫ່ງຄວາມດັບ, ເຖິງຝັ່ງແຫ່ງພະນິບພານ, ອັນນີ້ມີໜ້ອຍ. ເຍ ສະນາປະລະເມດສັນຕິ ມັດຈຸໄທຍັງ ສຸທຸດຕະລັງ. ຖ້າຜູ້ໃດຫາກໄດ້ຮູ້ໄດ້ເຂົ້າໃຈ, ໄດ້ປະຕິບັດຕາມທຳຂອງອົງພະສຳມາສຳພຸດທະເຈົ້າ ທີ່ພະອົງຊົງຕັດໄວ້ດ້ວຍດີແລ້ວ, ບຸກຄົນເຫຼົ່ານັ້ນຈະຂ້າມຝັ່ງແຫ່ງມັດຈຸລາດ, ຈະເຖິງເຊິ່ງພະນິບພານ. ອັນນີ້ພະອົງຊົງຕັດໄວ້ຢູ່ໃນຕິລັກຂະນາທິຄາຖາ ໃຫ້ພວກເຮົາໄດ້ພິຈາລະນາເຫັນເ ເຖິງສັບພະສັງຂານທີ່ມີຄວາມເກີດຂຶ້ນ, ຕັ້ງຢູ່ ແລະ ກໍແຕກດັບໄປເປັນທຳມະດາ. ແລະ ໃນອຸປະໄນຍະສູດ ພະອົງກໍຊົງໄດ້ຕັດໄວ້ອີກ ສັງຍຸດຕະນິກາຍ ສະຄາທະວັກ ວ່າ ອຸປະເນຍຕິ ຊີວິຕະມັບປະມາຍຸງ ສະຮູປະນີຕັດສະ ນະສັນຕິຕານາ. ແປຄວາມວ່າ ຊີວິດນີ້ຖືກຊະລາ ຄືຄວາມແກ່ເຖົ້າ ນຳເຂົ້າໄປຈຶ່ງມີອາຍຸສັ້ນ. ເມື່ອໃດຖືກຊະລາ ຄືຄວາມແກ່ບຽດບຽນແລ້ວ ບໍ່ມີເຄື່ອງຕ້ານທານ. ເອຕັງພະຍັງມະລະເນ ເປກຂະມາໂນ. ບຸກຄົນເຫັນໄພຄືມະລະນະ, ເຫັນໄພຄືຄວາມຕາຍ ອັນມີຢູ່ເບື້ອງໜ້ານີ້. ປຸນຍານິ ກະເຍລາທະ ສຸຂາວະຫານິ. ເພິ່ງກະທຳບຸນ, ຮີບກະທຳບຸນ, ຄວນກະທຳບຸນອັນນຳຄວາມສຸກມາໃຫ້. ພວກເຮົາທຸກໆຄົນ ຈະເປັນຜູ້ໃດກໍຕາມ, ຕະຫຼອດສັດທັງຫຼາຍໃນ 31 ພູມ, ອະບາຍຍະພູມສີ່, ມະນຸດສະພູມໜຶ່ງ, ເທວະໂລກຫົກ, ສະຫວັນຫົກຊັ້ນ, ພົມມະໂລກ, ຮູບພົມທັງ 16 ຊັ້ນ, ອະຮູບພົມສີ່ຊັ້ນ, ລວມເປັນ 31 ພູມ. ທັງໝົດນີ້ແມ່ນຢູ່ໃນກອງທຸກໃຫຍ່ ທີ່ທຸກຄົນຈະຕ້ອງພົບ ຈະຕ້ອງພໍ້ ຄືຄວາມທຸກໃຫຍ່ທີ່ລໍພວກເຮົາຢູ່ທຸກໆຄົນ ເກີດຂຶ້ນມາກໍໄດ້ພົບເລີຍ. ຄວາມທຸກໃຫຍ່ທີ່ທຸກໆຄົນຕ້ອງພົບຕ້ອງພໍ້, ເຖິງບໍ່ຢາກພົບບໍ່ຢາກພໍ້ ແຕ່ກໍຕ້ອງພົບຕ້ອງພໍ້, ຄືຄວາມທຸກອັນເກີດຈາກຄວາມແກ່, ຄວາມເຈັບ, ຄວາມຕາຍ ແລະ ຄວາມພັດພາກຈາກຂອງຮັກຄົນຮັກທັງຫຼາຍ. ທຸກຄົນຈະຕ້ອງພໍ້ຢ່າງແນ່ນອນ. ເຖິງຄົນຈະກະທຳບໍ່ຮູ້, ກະທຳບໍ່ເຫັນ ຫຼື ບໍ່ສົນໃຈກໍມີ, ຫຼື ຄົນທີ່ສົນໃຈໃສ່ໃຈກໍມີ, ກໍຕ້ອງໄດ້ພົບໄດ້ພໍ້ ເປັນຢູ່ຢ່າງນັ້ນ. ຈຶ່ງໄດ້ຍົກຄາຖາຂຶ້ນໃນເບື້ອງຕົ້ນວ່າ ສັບເພສັດຕາມະຣິດສັນຕິ ມະລະນັນຕັງຫິຊີວິຕັງ. ສັດທັງຫຼາຍທັງປວງທັງໝົດຈະຕ້ອງຕາຍ, ເພາະຊີວິດນີ້ມີຄວາມຕາຍເປັນທີ່ສຸດຮອບ. ສະຣັງປິປັດຕະວາ ເອວັງທຳມາຫິປານິໂນ. ເຖິງວ່າຈະຢູ່ຈົນແກ່ຈົນເຖົ້າຊະລາປານໃດກໍຕ້ອງຕາຍ, ເພາະສັດທັງຫຼາຍເປັນຢ່າງນີ້ຕາມທຳມະດາ. ພະອານົນມີອາຍຸ 120 ປີ, ພະມະຫາກັດສະປະ 120 ປີ, ພະອະນຸລຸດທະ 150 ປີ, ພະພາກຸລະ 160 ປີ. ພະທັງຫຼາຍເຫຼົ່ານັ້ນກໍລ້ວນແຕ່ດັບຂັນທະປະລິນິບພານຈາກໄປ. ນີ້ເປັນທຳມະດາ. ນາມັນຈະ ຍະມະກັງ ນາມັນຈະ ຮູປັນຈະ ອັນໂຍຍະນິດສະສິຕາ. ຊີວິດນີ້ຄືນາມ ແລະ ຮູບ, ກາຍກັບໃຈ ອາໄສຢູ່ເປັນຂອງຄູ່ກັນ. ເມື່ອມີເຫດປັດໄຈກໍເກີດຂຶ້ນໄດ້, ເມື່ອເຫດປັດໄຈແຕກສະຫຼາຍກໍແຕກດັບໄປ. ອັນນີ້ເປັນທຳມະດາ. ຊີວິດເພິ່ນປຽບເໝືອນລົດ, ລົດປະກອບເຂົ້າດ້ວຍຊິ້ນສ່ວນຕ່າງໆ ເປັນຕົ້ນແມ່ນຕີນ, ແມ່ນພວງມາໄລ, ເປັນເຄື່ອງຈັກ, ເປັນຝາ, ເປັນປະຕູຕ່າງໆ ປະກອບເຂົ້າດ້ວຍຊິ້ນສ່ວນຕ່າງໆ ປະກອບເຂົ້າ ຈຶ່ງເອີ້ນວ່າລົດ. ເຮົາກໍຂັບໄປຂັບມາໄດ້. ເມື່ອໃດເຮົາປະກອບດ້ວຍທາດດ້ວຍຂັນ, ທາດສີ່ຂັນຫ້າປະການ ຄືນາມກັບຮູບ ກາຍກັບໃຈນີ້ ກະສົມມຸດເອີ້ນວ່າຄົນ ແລະ ສັດຂຶ້ນມາ. ເມື່ອໃດທາດທັງຫຼາຍສະຫຼາຍໄປ ແຍກກັນໄປ, ຂັນສະຫຼາຍຈອກຈາກກັນໄປ, ຊີວິດນີ້ກໍໝົດໄປ, ແຕກດັບໄປ. ແຕ່ວ່າຍັງມີກິເລດ, ຍັງມີຕັນຫາ, ຍັງມີອຸປາທານ, ວິນຍານກໍຍັງມີເຄື່ອງອາໄສ. ເມື່ອໃດມີກຳ, ເມື່ອໃດມີກຳ, ກຳມັງຕັດສະປະລາຍະນັງ, ກຳເປັນທີ່ພຳນັກ, ເປັນທີ່ອາໄສຂອງສັດ. ເມື່ອໃດຍັງມີກຳດີ, ຍັງມີກຳຊົ່ວ, ຍັງມີຕັນຫາອຸປາທານ, ວິນຍານກໍມີທີ່ແອບອິງອາໄສ, ກໍໄປເກີດຕໍ່ໄປ. ໝູ່ສັດນັ້ນອາໄສບຸນອາໄສບາບ ໄປເກີດຕໍ່ໄປໃນພົບຕໍ່ໄປ ຊາດຕໍ່ໄປ ເປັນຢູ່ແບບນີ້. ເມື່ອໃດໝົດກິເລດ ໝົດຕັນຫາ ໝົດເຊື້ອ ກະຈຶ່ງເຂົ້າສູ່ປະລິນິບພານ. ຂັບພະເມເກ ອຸປັດສັນຕິ. ຄົນທີ່ຍັງມີກິເລດ ກໍຄືຍັງມີການກະທຳດີກະທຳຊົ່ວ, ຍັງມີກຳ ຍ່ອມເກີດໃນຄັນອີກເປັນທຳມະດາ. ຈະເກີດໃນຄັນຢ່າງໃດ ຂຶ້ນກັບກຳດີກຳຊົ່ວ. ສ່ວນບຸກຄົນ ນິລະຍັງປາປະກຳມິໂນ, ຄົນໃດທຳບາບທຳກຳ ກໍໄປສູ່ນະລົກ. ສັກຂັງສຸຄະຕິງຍັນຕິ, ຜູ້ໃດກະທຳບຸນອັນເປັນເຫດປັດໄຈແຫ່ງສະຫວັນ ກໍໄດ້ໄປເກີດໃນສະຫວັນ. ຜູ້ໃດໝົດກິເລດ ໝົດຕັນຫາ ຜູ້ນັ້ນກະເຖິງເຊິ່ງການປະລິນິບພານ ດັບທຸກທັງຫຼາຍໃນວັດຕະສົງສານ. ເພາະສະນັ້ນ ບຸນບາບທີ່ໄດ້ກະທຳນີ້ ເພິ່ນວ່າ ຕັນຫິ ຕັດສະສະກັງໂຫຕິ ຕັນຈະອາທາຍະຄັດສະຕິ. ບຸກຄົນທຳບຸນ ຫຼື ທຳບາບໃດໆໃນໂລກນີ້ແລ້ວ ເຂົາຍ່ອມໄດ້ຮັບບຸນ ແລະ ບາບນັ້ນຢ່າງແນ່ນອນ. ຕັນຈັດສະອະນຸຄັງໂຫຕິ ສາຍາວະອະນຸປາຍິນີ. ບຸນ ແລະ ບາບນັ້ນຍ່ອມຕິດຕາມໄປເໝືອນເງົາຕາມຕົວ. ເພາະສະນັ້ນ ສັດຕະບຸລຸດຜູ້ມີປັນຍາ ສັດທາຍະສີເລນະໂຍປະວັດຖະຕິ, ຜູ້ໃດເປັນຜູ້ຈະເລີນດ້ວຍສັດທາ ເປັນຜູ້ຈະເລີນດ້ວຍສີນ ປັນຍາຍະຈາເຄນະສຸດເຕນະຈູພະຍັງ, ຈະເລີນດ້ວຍປັນຍາ ຈະເລີນດ້ວຍຈາຄະ ຈະເລີນດ້ວຍສຸດຕະ ຫ້າປະການນີ້ແລ້ວ ເປັນຜູ້ມີປັນຍາພິຈາລະນາເຫັນຄວາມຈິງຂອງສັບພະສິ່ງທັງຫຼາຍຢ່າງນີ້. ສາລະມິດເທວະ ອາທິຍະຕິ ສາລະມິດເທວະ ອັດຕະໂນ. ບຸກຄົນນັ້ນຈະຖືເອົາປະໂຫຍດຂອງຕົນໃນໂລກນີ້ໄວ້ໂດຍແທ້. ອັດເສວະກິດຈະມາຕັບປັງ ໂກສັນຍາມະລະນັງສຸເວ. ຄວາມພາກພຽນໃນສິ່ງທີ່ດີງາມ ເປັນສິ່ງທີ່ຈະຕ້ອງເຮັດໃນມື້ນີ້ ເພາະພວກເຮົາບໍ່ຮູ້ວ່າຄວາມຕາຍຈະມີມາໃນມື້ອື່ນໄດ້ ເຮົາບໍ່ຮູ້ເລີຍ. ນະຫິໂນສັງຄະລັນເຕນະ ມະຫາເສເນນະມັດຈຸນາ. ພະຍາມັດຈຸລາດເພິ່ນມີບໍລິວານຫຼາຍ ເພິ່ນເອົາໄປວາງໄວ້ຢູ່ໃນທຸກທີ່ທຸກທາງ, ເອົາໄປວາງໄວ້ໃນທາງສາມແຍກສີ່ແຍກ, ໄປວາງໄວ້ໃນເຮືອນໃນຊານໃນຫ້ອງນ້ຳ, ໄປວາງໄວ້ທຸກທີ່ທຸກທາງ. ພວກເຮົາມີຊີວິດຢູ່ ເຮົາບໍ່ຮູ້ວ່າຈະເຈັບໄຂ້ຕອນໃດ, ຈະລົ້ມຫາຍຕາຍຈາກໄປຕອນໃດ. ເພາະສະນັ້ນ ຄວາມພຽນໃນສິ່ງທີ່ດີທີ່ງາມຈຶ່ງຕ້ອງກະທຳໃນມື້ນີ້, ເຮັດໃນມື້ນີ້. ສັບພັງ ອຸປັດທະນີຍັນຕິ ອັບປະມາເທນະ ສັບພະທາຕິ. ວຽກທັງໝົດທັງປວງ, ກິດທັງໝົດທັງປວງນັ້ນ ຈົ່ງກະທຳດ້ວຍຄວາມບໍ່ປະໝາດ ຈຶ່ງຈະສຳເລັດໄດ້. ເມື່ອໃດກະທຳຕົນຕັ້ງຢູ່ໃນຄວາມບໍ່ປະໝາດ ກໍຈະໄດ້ສຳເລັດເຊິ່ງປະໂຫຍດຕົນ, ປະໂຫຍດຢ່າງຍິ່ງ ສູງຍິ່ງຂຶ້ນໄປ. ເພາະສະນັ້ນ ທຳມະກະຖາ ວິຈັກຂະນາທິກະຖາ ໃຫ້ພວກເຮົາໄດ້ພິຈາລະນາເຫັນຄວາມຈິງຂອງຊີວິດ ຂອງສັບພະສິ່ງ ແລ້ວຕັ້ງຕົນຢູ່ໃນຄວາມບໍ່ປະໝາດ, ໃຫ້ຕັ້ງຕົນເປັນຜູ້ມີສັດທາ ຄວາມເຫຼື້ອມໃສອັນໝັ້ນຄົງໃນພະລັດຕະນະໄຕ ຄືພະພຸດ ພະທຳ ພະສົງ ຂໍ້ທີໜຶ່ງ. ສອງ ເປັນຜູ້ຕັ້ງໝັ້ນຢູ່ໃນສິນ ຢ່າງໜ້ອຍມີສິນຫ້າ. ສາມ ເປັນຜູ້ຕັ້ງຢູ່ໃນສຸດຕະ ຄືເປັນຜູ້ສຶກສາທຳ ຟັງທຳຫຼາຍ. ສີ່ ຕັ້ງຢູ່ໃນຈາຄະ ຄືການຮູ້ຈັກເສຍສະຫຼະ, ຮູ້ຈັກບໍລິຈາກ, ຮູ້ຈັກໃຫ້ທານ, ຮູ້ຈັກເອື້ອເຟື້ອເຜື່ອແຜ່ ເມດຕາປານີ ຊ່ວຍເຫຼືອເກື້ອກູນເຊິ່ງກັນແລະກັນ. ອັນທີຫ້າ ຕັ້ງຢູ່ໃນປັນຍາ ຄືການຮູ້ເຂົ້າໃຈໃນກອງສັງຂານທັງຫຼາຍທັງປວງຕາມທີ່ເປັນຈິງ. ຜູ້ໃດປະກອບດ້ວຍທຳເຫຼົ່ານີ້ ເປັນຜູ້ຖືເອົາປະໂຫຍດແຫ່ງຕົນໄວ້ໄດ້ຢ່າງທີ່ສຸດ ທັງໃນໂລກນີ້ແລະໂລກໜ້າ. ທຳມະກະຖາ ວິຈັກຂະນາທິກະຖາ ທີ່ອາດຕະມາພາບໄດ້ສັງວັນນະນາມາ ສົມຄວນແກ່ເວລາ ເທສະນາປະລິໂຍສະເນ ທີ່ສຸດແຫ່ງທຳມະກະຖານີ້ ຂໍອາລາທະນາເອົາຄຸນພະລັດຕະນະໄຕອັນປະເສີດ, ບຸນຍາກະຕາທິການອັນເລີດ ທີ່ການນຳພັກລັດ, ຄອບຄົວການນຳພັກລັດ, ລູກຫຼານ ສັດທາອອກຕົນຍາດໂຍມໄດ້ບຳເພັນໄວ້ດ້ວຍດີ ຈົ່ງລວມເປັນອານຸພາບອັນປະເສີດ ເປັນຜົນອັນເລີດ ອຸທິດເປັນກັນລະປະນາຜົນ ບູຊາຄຸນ ພະເດດພະຄຸນຍາພໍ່ທ່ານໃຫຍ່ ມະຫາບຸນມາ ສິມມະພົມ ຖ້າວິນຍານວິຖີຂອງພໍ່ທ່ານຮັບຮູ້ ຈົ່ງອະນຸໂມທະນາ ແລ້ວສະເດັດໄປສູ່ສຳປະລາຍະພົບອັນດີອັນງາມ ມີສຸຄະຕິໂລກສະຫວັນ ຕະຫຼອດໄປເຖິງພະນິບພານພຸ້ນເຖີດ ແລະ ຂໍບຸນກຸສົນທັງຫຼາຍເຫຼົ່ານີ້ ຄວາມກະຕັນຍູກະຕະເວທີຂອງທ່ານທັງຫຼາຍ ຈົ່ງຍ້ອນກັບຄືນມາຫາທ່ານເຈົ້າພາບ ອອກຕົນຍາດໂຍມທຸກທ່ານ ຈົ່ງໄດ້ປະສົບພົບແຕ່ຄວາມສຸກຄວາມຈະເລີນ ທີຄາຍຸໂກ ຂໍຈົ່ງມີອາຍຸໝັ້ນຍືນຍາວ ສຸກິໂຕໂຫຕຸ ຈົ່ງເປັນຜູ້ມີຄວາມສຸກ ອະໂຣໂຄໂຫຕຸ ຈົ່ງເປັນຜູ້ບໍ່ມີໂລກມີໄພ ວັດສະສະຕັງຊີວັດຕຸ ມີອາຍຸຍືນ 100 ປີ ສິດທິກຳມັງ ສິດທິລາພັງ ສິດທິສະໂຍນິດຈັງ ຂໍຄວາມສຸກຄວາມຈະເລີນຈົ່ງມີແກ່ທ່ານທັງຫຼາຍທຸກທ່ານເທີ້ນ ເອວັງ ສາທຸ.